ມີແຕ່ເຮົາກໍເຄຍມັນແລ້ວ ສົ່ງໂຕ ແລ້ວກໍຊິນຳຕາຈ້ອຍແຫ້ງໄດ້ມາກ່ອນ. ຕາຈ້ອຍແຫ້ງ ວ່າຊິລາວເດ້ອັນນີ້. ຕາຈ້ອຍແຫ້ງມາແລ້ວກໍແມ່ນຈົບ ແມ່ນ ໂດຍ ເຮົາຈັ່ງວ່າກັນ ແລ້ວກໍຊິມາຢ້ຽມມາຢາມໃໝ່. ແມ່ນ ເພາະວ່າຂ້ອຍກໍຊິຢູ່ໄດ້ບໍ່ເຫິງ ເພາະວ່າພາລູກພາເມຍມາ. ເຮົາບໍ່ສາມາດຢູ່ນຳເພິ່ນໄດ້ຕະຫຼອດ. ແມ່ນ. ເພາະວ່າເປັນຫຍັງມາ ເຮົາບໍ່ສາມາດເຊັນຮັບຮອງໄດ້. ແນ່ນອນແຫຼະ. ເວົ້າງ່າຍໄດ້ແຕ່ນຳສົ່ງມາເນາະ ເຮັດສ່ຳທີ່ຕົວເອງເຮັດໄດ້ເນາະ. ເອົາ ມາຮອດກັບເພິ່ນອັນນ່າ ເອົາໄປສ່ອງສະແກນເບິ່ງກ່ອນພີ່ນ້ອງເນາະ ສະແກນເບິ່ງກະດູກກ່ອນເປັນຈັ່ງໃດເນາະ. ສະແກນເບິ່ງ ການຜ່າຕັດວາງແຜນ. ໂດຍ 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 ມາຮອດມາເຖິງເປັນທີ່ຮຽບຮ້ອຍພີ່ນ້ອງເນາະ. ສະບາຍດີເດີ. ໂດຍ ເອົາ ຕາມມານຳຫຼັງພີ່ນ້ອງເນາະ ເພາະວ່າມັນໄດ້ອັນວ່າເຂົ້າໄປຢ້ຽມໄປຢາມແລ້ວ ກໍເລີຍຕາມມາເບິ່ງເນາະ ວ່າຊິເປັນຈັ່ງໃດເນາະ ເລື່ອງລາວພີ່ນ້ອງເອີຍ. ເຮົາກະຄືເວົ້າຫັ້ນແຫຼະພີ່ນ້ອງເນາະ ມັນເປັນຄົນພາຍນອກເນາະ ມັນກະບໍ່ຄືຄົນໃນເນາະ ຊິໃຫ້ມັນດຳເນີນການປຶດປັດປຶດປັດເດັດຂາດນີ້ ມັນກະ ຊຶ່ງມັນເປັນໄປໄດ້ຍາກພີ່ນ້ອງເນາະ. ຖ້າຊິໃຫ້ເຮົາແລ່ນແບບປັບປັບຕັດສິນໃຈໂລດນີ້ພີ່ນ້ອງເອີຍເນາະ ມັນບໍ່ຄືຄົນໃນຄອບຄົວໄດ໋ເນາະ ເປັນອີ່ຫຍັງອີ່ຫຍັງຫຍັງແລ້ວເພິ່ນຈັ່ງຊິຮັບໄດ້ ແຕ່ວ່າແບບນີ້ມັນກະຍາກຢູ່ພີ່ນ້ອງເອີຍເນາະ. ເຂົ້າໃຈຢູ່ ອັນນ່າ ຄຳແນະນຳແຕ່ລະຄູ່ແຕ່ລະຄົນເນາະ. ໂດຍ. ຖ້າຄຳແນະນຳນີ້ມີຫຼາຍເນາະ ຕັດສິນໃຈພານ້ອງເພິ່ນໄປເລີຍ ແຕ່ວ່າກໍຄືຮູ້ນະພີ່ນ້ອງເອີຍເນາະ ມັນເປັນເລື່ອງລະອຽດອ່ອນເນາະ. ແມ່ນ. ຖ້າເປັນຫຍັງມາແລ້ວ ຜູ້ເຮົາພາໄປນີ້ຢາກໄດ້ບຸນ ຫຼືວ່າພາເພິ່ນໄປ ແຕ່ວ່າບັດເປັນເກີດຫຍັງມາແລ້ວເຮົາຮັບຜິດຊອບນັ້ນ ມັນອັນຕະລາຍຄືກັນເດ້ພີ່ນ້ອງເອີຍເນາະ. ອັນນີ້ກໍ ເວົ້າງ່າຍໆ ຄ່າໃຊ້ຈ່າຍມັນກໍຢາກສູງແດ່. ແມ່ນ ເພາະວ່າເຮົາພາມາໄດ້ພີ່ນ້ອງເອີຍເນາະ ແຕ່ວ່າເລື່ອງຄ່າໃຊ້ຈ່າຍເນາະ ມັນກໍ ເຮົາກໍຍັງທັນໄດ້ຮູ້ ອັນນີ້ຄືກັນເນາະ. ໂດຍ. ມາຮອດມາເຖິງເພິ່ນກໍກຳລັງນຳໂຕໄປສະແກນເບິ່ງກະດູກກ່ອນເນາະ. ໂດຍ. ຕ້ອງຄຸຍກັບໝໍກະດູກກ່ອນ ໂດຍ ວ່າຊິເປັນຈັ່ງໃດພີ່ນ້ອງເອີຍ. ຈັ່ງໃດກໍຕິດຕາມເບິ່ງນຳກັນເນາະ ຫຼັງຈາກທີ່ວ່ານ້ອງເພິ່ນອອກມາແລ້ວກໍທາງເພິ່ນໄປຄຸຍກັນກ່ອນ ດຽວເຮົາຈັ່ງ ໂດຍ ຖາມກັນເທື່ອໜຶ່ງພີ່ນ້ອງເນາະ. ເອົາ ກ່ອນອື່ນກໍທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບພໍ້ກັນຢູ່ໂຮງໝໍແຂວງແລ້ວ ມາຮອດມາເຖິງຮຽບຮ້ອຍເນາະ. ໂຮງໝໍໃຫຍ່ທີ່ສຸດໃນແຂວງສະຫວັນນະເຂດ. ແມ່ນ ໂຮງໝໍແຂວງເລີຍພີ່ນ້ອງເອີຍເນາະ. ໄປ ຈັ່ງໃດກໍຕິດຕາມເບິ່ງນຳກັນ. ໂດຍ. ມາຊະເນາະ ໂອ້ຍ ນັ່ງຈົນຊິບແຕກ. ເອົາ ແຕ່ທ່ານໄດ້ກິນເຂົ້າຄືກັນນະ. ຍັງຄືກັນນະ. ຍັງຂາຍກົບບໍ່ເຫັນ. ແຕ່ເຊົ້ານີ້. ໂອ້ ພຸ້ນເດ້ເຂົ້າ ເຮີ້ຍ ໂອ້ ໄປຢູ່ ກິນເຂົ້າຢູ່ບໍ່ເອື້ອຍ? ກິນຕຳບໍ່? ກິນຕຳ ກິນຢູ່ນີ້ກໍໄດ້ບໍ່? ກິນຢູ່ນີ້ກໍໄດ້ ຢູ່ນີ້ກໍໄດ້ບໍ່? ໃຊ່ລະບັດນີ້ ໂຕະມີບໍ່? ມີ ມີ. ຕຳປີ້ງໄກ່. ດຽວໂທເມຍກ່ອນຊັ້ນ ແປັບໜຶ່ງ ເພາະວ່າເມຍຢູ່ລົດ. ເມຍຍັງບໍ່ກິນບໍ່? ຍັງຫັ້ນແຫຼະ. ເມຍຢູ່ລົດບໍ່? ແມ່ນ. ເອົາໄປເຮັດຢູ່ກິນນີ້ ຄືເຊື່ອງຫຍັງໄວ້ນີ້. ໃຫ້ລາວເອົາລົດຂຶ້ນໃຫ້. ລາວຂັບລົດເປັນບໍ່? ຫື? ລາວຂັບລົດເປັນບໍ່? ແຕ່ຂີ່ຍັງຍາກ. ແຕ່ຂີ່. ສະບາຍດີເດີ. ພໍດີລະຫວ່າງລໍພີ່ນ້ອງເອີຍເນາະ ລໍເພິ່ນໄປສະແກນເນາະ. ໂດຍ. ເພິ່ນໄປສະແກນ. ໂຫຼ ເອົາກະຈົກຂຶ້ນລັອກລົດແລ້ວມານີ້ກໍໄດ້ ຍ່າງມາໜ້າໂຮງໝໍ ຢ້ານວ່າກິນເຂົ້າ ຕຳໝາກຖົ່ວ ຕຳອັນນີ້ກິນກ່ອນ. ເນາະ. ແຕ່ວ່າລາຍລະອຽດເນາະ ທາງນ້ອງນິວລົມວ່າຈັ່ງໃດ? ມາພີ່ນ້ອງນິວ ຫຶ? ເຈົ້າມາຮອດກ່ອນ. ເຈົ້າມາກ່ອນເດ້ ວ່າຈະມາລົດກູ້ໄພ. ໂດຍ. ມາແລ້ວ ເພິ່ນວ່າແນວໃດ? ເລື່ອງຜ່າຕັດບໍ່? ໂດຍ. ເລື່ອງຜ່າຕັດເຮົາຕ້ອງໄດ້ແນວໃດ ເຮົາຕ້ອງໄປຖາມ ໄປທາບທາມເບິ່ງໝໍໃຫຍ່ກ່ອນ. ອັນນີ້ຜູ້ຊ່ຽວຊານກະດູກຫັ້ນແຫຼະເນາະ ຕ້ອງໄດ້ໄປປຶກສາຫາລືນຳເພິ່ນກ່ອນ. ແຕ່ວ່າຕອນນີ້ເພິ່ນກະເອົາໄປຊີທີສະແກນເບິ່ງ ເບິ່ງກະດູກເນາະ ໂດຍ ວ່າມັນເນົ່າ ມັນອັນນັ້ນສ່ຳໃດ. ໂດຍ ວາງແຜນການຜ່າຕັດອັນນີ້ຫັ້ນແຫຼະເນາະ. ຢູ່ພຸ້ນເພິ່ນບໍ່ໄດ້ສະແກນບໍ່? ສະແກນແລ້ວ ສະແກນແລ້ວ ແຕ່ວ່າ ແຕ່ເຮົາບໍ່ໄດ້ມີໃບນຳສົ່ງເດ້. ແມ່ນ. ຮົາບໍ່ໄດ້ມີຫຍັງເລີຍ ມີແຕ່ໃຫ້ເພິ່ນມາສະແກນໃໝ່ ເຮັດໃໝ່ໝົດ ເລີ່ມຕົ້ນໃໝ່. ໂດຍ ເພາະວ່າເຮົາບໍ່ໄດ້ມີໃບນຳສົ່ງ ເພາະວ່າຖ້າໃບນຳສົ່ງມາບັດ ຕ້ອງໄດ້ຂີ່ລົດໂຮງໝໍເພິ່ນ ຂີ່ໂຮງໝໍມາ ມັນ ແພງ 2 ລ້ານ ຊິເອົາຢູ່ບໍ່? ໂດຍ ຢູ່ປະມານນັ້ນຢູ່ແລ້ວ. ບັດທາງອາຍຸລົດຖືວ່າກັນເອງ ສະບາຍໆນະ. ແລ້ວແຕ່ໃຈເຮົາ ຖ້າເຮົາຊ່ອຍລາວໄປ ລາວກໍເອົາໄປຊ່ອຍຜູ້ອື່ນອີກຫັ້ນນະ ມັນກໍຄືວ່າໄດ້ທັງສອງທັງທາງນະ ພີ່ນ້ອງເອີຍ. ແລ້ວຕອນນີ້ນີ້ກໍເຮົາມານີ້ກໍຍັງບໍ່ມີຍາດພີ່ນ້ອງເລີຍແນວນີ້ເນາະ? ຍັງ ມີແຕ່ຜົວເພິ່ນຜູ້ດຽວ ພໍ່ເພິ່ນກໍຈັກໄປຢູ່ໃສ ຕົກຢູ່ແຖວໃດແຫຼະ. ທາງພໍ່ປູ່ກໍເມືອແລ້ວຮຽບຮ້ອຍ. ເມືອບ້ານເລີຍ? ໂດຍ ມາຄືນດຽວແລ້ວກໍເມືອເລີຍ ຕື່ນເຊົ້າມາ. ເອົ້າ ຄືວ່ານ້ອງແຕນີ້ຍັງບໍ່ມີໃຜເລີຍ ພີ່ນ້ອງເອີຍ ເງິນກະຄ່າຮັກສາກໍຍັງເຫຼືອແຕ່ຮອດບໍ່ 23 ລ້ານ 24 ລ້ານ ຢ້ານໝົດລົງແລ້ວໄປຈັກເນາະ. ຕອນນີ້ ແນ່ໆເລີຍ ຍັງບໍ່ໄດ້ໃຊ້ຈ່າຍຫຍັງຫຼາຍປານໃດ ຢູ່ໂຮງໝໍຍັງບໍ່ໄດ້ມີໃຊ້ຈ່າຍຫຼາຍເບິດ. ແຕ່ວ່າຢູ່ໂຮງໝໍນີ້ກະມີຄ່າໃຊ້ຈ່າຍແລ້ວ ຄ່າບັດ ແຕ່ວ່າຖາມເພິ່ນຄ່າວໆມາແລ້ວວ່າ ຄ່າໃສ່ເຫຼັກນີ້ຢູ່ລາວໆ 10 ກວ່າລ້ານ 10 ກວ່າລ້ານ. ແຕ່ບໍ່ຮູ້ວ່າກົວເທົ່າໃດ ແຕ່ກົວແກ່ໆ ບໍ່ ຫຼືວ່າເຮົາກໍບໍ່ຮູ້. ແນ່ໆກໍ 20 ລ້ານນີ້ອອກມາຈາກຫ້ອງສຸກເສີນແປວ່າໝົດແລ້ວ ເອີຍ ອອກມາຈາກຫ້ອງຜ່າຕັດແປວ່າໝົດແລ້ວ ເງິນ 20 ລ້ານນີ້ແນ່ໆແຫຼະ. ຄ່າຮັກສາໂຕແລ້ວຊິບໍ່ມີບັດນີ້ອ້າຍ. ເອີ ວ່າແລ້ວຈັ່ງວ່າກັນ ດຽວຈັ່ງວ່າກັນເນາະ ມີແຕ່ເອົາໂຕ ມັນເລັ່ງດ່ວນນີ້ກ່ອນເນາະ ໃຫ້ຄົນປອດໄພກ່ອນເນາະ ໃຫ້ໄດ້ຜ່າກ່ອນເນາະ ໃຫ້ໄດ້ຜ່າ ໃຫ້ເອົາຈຸດທີ່ວ່າໃຫ້ເພິ່ນປອດໄພກ່ອນ. ໂດຍ ເພາະວ່າອັນນີ້ມັນກໍຍືດຍາວມາ 4 ມື້ແລ້ວ ແມ່ນ ພີ່ນ້ອງເອີຍ ເລື່ອງຕົວຮັກສາ ທີ່ວ່າມັນຫັກມານີ້ ຈັ່ງວ່າກັນເນາະ ກໍເປັນ ເຮົາກໍເປັນກະບອກສຽງນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ບັນຫາຂອງບ່າວຍາວຕອນນີ້ຄືຢາກໃຫ້ພີ່ນ້ອງເພິ່ນນະ ທັງພໍ່ນະມາຢູ່ນະ ຕອນ ມາດູແລເນາະ ມາດູແລ ເພາະວ່າເຮົາມັນບັດຕ້ອງໄດ້ກັບເຮືອນກັບຊ່ອງເນາະ ແມ່ນ ມັນຊິຢູ່ແບບນີ້ບໍ່ໄດ້ຕະຫຼອດ ພີ່ນ້ອງ ຄືເຮົາຢາກໃຫ້ອັນ ເຮົາມາແລ່ນເລື່ອງເພິ່ນຮຽບຮ້ອຍແລ້ວ ມີແຕ່ວ່າເພິ່ນສະແກນຢູ່ ເພິ່ນບອກວ່າຜ່າຕັດອີກມື້ອື່ນເດີ ຫຼືວ່າຈັ່ງໃດ ຮຽບຮ້ອຍແລ້ວ ເຮົາຢາກໃຫ້ຜູ້ພໍ່ ພໍ່ເພິ່ນນະເປັນຄົນດູແລຕອນ ໂດຍ ມັນກໍແນ່ນອນຢູ່ແລ້ວເນາະ ເພາະວ່າເຮົາ ເວົ້າງ່າຍໆ ຖ້າເວົ້າກັນແປນໆ ຖ້າເປັນຫຍັງມານະ ເຮົາຮັບຜິດຊອບບໍ່ໄດ້ ພີ່ນ້ອງເອີຍ. ແມ່ນ ກໍຄືຖ້າພໍ່ເພິ່ນມາ ເພິ່ນຍິນຍອມ ເພິ່ນເຊັນຍິນຍອມໃຫ້ໝໍວ່າ ຖ້າເປັນຫຍັງມາກໍສຸດແລ້ວແຕ່ ເປັນຫຍັງ ມອບໃຫ້ໝໍເລີຍ ມອບໃຫ້ໝໍແລ້ວ. ແມ່ນ ແຕ່ອັນນີ້ເຮົາບໍ່ສາມາດເຊັນໃຫ້ໝໍເພິ່ນໄດ້ນະ. ແມ່ນ ເຮົາມອບໃຫ້ບໍ່ໄດ້. ອ້າວ ມັນກໍລະນີມັນເປັນແນວອື່ນແນວຫຍັງມາໄດ້ ເວົ້າງ່າຍໆ ກໍເວົ້າເລື່ອງຮ້າຍເນາະ ພີ່ນ້ອງເນາະ ເລື່ອງຜ່າຕັດ ເສຍເລືອດຫຼາຍ ບາງເທື່ອກໍ ເກີດຊັອກເກີດຫຍັງ ນັ້ນນີ້ຫຼາຍຢ່າງ ຄືພີ່ນ້ອງໃນຫົວແຫຼະ. ແມ່ນ ສະແດງວ່າມີທັງຍາດຕິພີ່ນ້ອງມາເຊັນຍິນຍອມ ທັງພໍ່ເພິ່ນແຫຼະ ຜູ້ເປັນ ແມ່ນ ແລ້ວມັນຊິສະດວກເນາະ ພີ່ນ້ອງເນາະ. ມັນຊິງ່າຍ ຄືໃຫ້ເຮົາເຊັນຍິນຍອມນີ້ ເຮົາ ບໍ່ໄດ້ ເຮົາ ບໍ່ສາມາດເຮັດໄດ້. ຖ້າໃຊ້ຜົວເຊັນຜູ້ດຽວກໍອີກ ມັນກໍຕິດອີກເດ້ເນາະ. ຕ້ອງພໍ່ມານຳ ຕ້ອງພໍ່ນະ ເພາະວ່າມັນຕ້ອງສອງຝ່າຍເດ້ ສອງຝ່າຍ ທັງພໍ່ທັງຜູ້ຜົວເນາະ. ຖ້າວ່າພໍ່ ກໍລະນີພໍ່ເພິ່ນບໍ່ເອົາລະ ປັນໃຫ້ຜົວ ຖິ້ມໃຫ້ຜົວແລ້ວກໍແມ່ນ ໄດ້ ແມ່ນ ຜົວຕັດສິນໃຈເອງເນາະ. ແມ່ນ ອັນນີ້ພໍ່ລາວກໍວ່າຍັງບໍ່ໄດ້ເຖິງວ່າຖິ້ມດອກ ຍັງຢູ່ ໂດຍ ຍັງມາຢູ່ ຍັງບໍ່ໄດ້ຖິ້ມ ແຕ່ວ່າຍັງບໍ່ໄດ້ມາ ແຕ່ໂທບໍ່ຕິດເລີຍບໍ່? ຕັ້ງແຕ່ມານີ້ ກໍຊິໄດ້ຢູ່ ຊິມາໄດ້ຢູ່ນະ ແຕ່ວ່າກໍຊິເຫິງແດ່ ກໍຄືເຈົ້າຮູ້ແຫຼະ ໄອ້ຈ້ອຍນະ ໄອ້ຈ້ອຍແຂກນະ ມາຈາກຊ້າໜ້ອຍໜຶ່ງ ຫຍັງກະ ໂດຍ ເບື່ອຍໆ ຕາມສະໄຕລາວນະ. ເອົາ ເວົ້າງ່າຍໆ ກໍເທົ່າກັບບໍ່ຢາກມີຍາດພີ່ນ້ອງມາເລີຍນະ ຕອນນີ້ນະ. ໂດຍ ເນາະ ຄືພີ່ນ້ອງເຫັນໃນຄລິບນັ້ນແຫຼະ ພີ່ນ້ອງເອີຍ. ຕອນນີ້ 30 ໄດ້ສ່ຳນີ້ນະ ສຸດຄວາມສາມາດແລ້ວໜ້ອຍເນາະ. ໂດຍ ແລ້ວບັດນີ້ອັນຍາດອັນມື້ນັ້ນຈຸເຈົ້າໄປເອົາເງິນນະ ໃຜເປັນຄົນສັ່ງ? ເຮົາບອກ ນ້ອງແຕ ນ້ອງແຕຂໍຄວາມຊ່ວຍເຫຼືອຈາກເຮົາ. ຢາກໄດ້ເງິນມາຊື້ຢາ. ແຕ່ວ່າບັດນີ້ເງິນລະບໍ່ມີ ແລະບັດນີ້ທາງນ້ອງແຕລະບອກເຮົາວ່າເງິນນະຮັບມາແລ້ວຈາກຄູ່ກໍລະນີ. ເຮົາກໍເລີຍວ່າຕັດສິນໃຈ ເວົ້າງ່າຍ ອັນກ່ອນຊິຕົກລົງຮັບເງິນກັນນີ້ ກໍຍັງບໍ່ໄດ້ຮູ້ວ່າຊິຜ່າຕັດເບິດເທົ່ານັ້ນເທົ່ານີ້ຊ້ຳ. ຍັງ. ໂອ້ ທາງພີ່ນ້ອງເພິ່ນໄປຮັບເງິນກ່ອນແລ້ວ. ເຮົາກໍບໍ່ຮູ້ວ່າເພິ່ນຊິຮັບເທົ່າໃດນະ. ເຮົາແຄ່ໄປຮັບເອົາເງິນຈາກມືພີ່ນ້ອງເພິ່ນມາໃຫ້ ມາອີກຕໍ່ໜຶ່ງ ມາອີກຕໍ່ໜຶ່ງ. ແມ່ນ ເພາະວ່າທາງພີ່ນ້ອງເພິ່ນວ່າບໍ່ມີລົດມາ ບັດນີ້ກໍເລີຍວ່າອາສາມາ ເຮົາຊິເປັນລົດ ໄປເອົາ. ເຮົາກໍບໍ່ຮູ້ວ່າເພິ່ນນີ້ຊິຄິດຈັ່ງໃດ ຫຍັງ ເຮົາບໍ່ຮູ້ ແຕ່ວ່າເຮົາຖາມນ້ອງ ເຈົ້າໂຕນ້ອງເພິ່ນແລ້ວ ໂອເຄບໍ່? ຕ້ອງກັນວ່າໂອເຄ ກໍຄືເພິ່ນຊິແນວໃດ ເຮົາກໍບໍ່ຮູ້ເລື່ອງຄອບຄົວເພິ່ນຕົວ ເລື່ອງຄອບຄົວເພິ່ນໃຫ້ເພິ່ນເວົ້າກັນເອງ. ໂດຍ. ແຕ່ວ່ານ້ອງແຕ້ໃນຂະນະນັ້ນເຈັບແຮງ ຈັ່ງໃດກໍຢາກໄດ້ເງິນມາຮັກສາ. ອັນນີ້ຄື ອັນນີ້ຄວາມຄິດຂອງຄົນເຈັບ. ແມ່ນ. ແຕ່ວ່າອັນເລື່ອງຄຸຍກັນຕັດສິນໃຈ ອັນກັບຄູ່ກໍລະນີ ໃຜຈະເປັນຄຸຍ? ທາງນ້ອງແຕ້ເອງເລີຍ? ບໍ່ ນ້ອງແຕ້ບໍ່ຮູ້ຫຍັງຈັກເລື່ອງທັງສິ້ນເລີຍ. ເປັນທາງຍາດ? ຍາດພີ່ນ້ອງລາວ ແມ່ເຖົ້າກັບປ້າ. ໂອ້ ມັນກໍບໍ່ໄດ້ເດ້ແບບນີ້ເນາະ ຕາມຫຼັກມັນເນາະ. ຕາມຫຼັກມັນນີ້ ເຮົາຕ້ອງໃຫ້ຄູ່ກໍລະນີນີ້ຮັກສາຮຽບຮ້ອຍ ເງິນທຳຂວັນນີ້ຕ່າງຫາກ. ແມ່ນ. ເສັດສິ້ນຈາກຄ່າຮັກສາ. ເງິນທຳຂວັນ ເງິນຄ່າເສຍເວລາ. ແມ່ນ. ເສຍຄ່າເສຍເວລາທຳມາຫາກິນເຮົາເດ້. ລາຍໄດ້ເຮົາມື້ເທົ່າໃດ? ຄະແນນວ່າເຮົາເອົາແທ້ໆກໍໄດ້. ໂດຍ ໂດຍ. ເຮົາເສຍເວລານີ້ມື້ເທົ່າໃດ? ຄ່າເຮົາທຳງານແຕ່ລະມື້ໄດ້ເງິນມື້ເທົ່າໃດ? ກໍຫຼາຍຢ່າງຢູ່ ຄະແນນວ່າເອົາແທ້ໆກໍໄດ້ ແຕ່ວ່າໃນບັດນີ້ມັນພາດໄປແລ້ວ ທາງພີ່ນ້ອງເພິ່ນກໍໄດ້ເນາະ ກະຕາມເວນຕາມກຳ ພີ່ນ້ອງເອີຍ. ມັນກໍກາຍເປັນເລື່ອງຫຍຸ້ງຍາກເລີຍເນາະ. ເປັນຫຍຸ້ງຍາກເລີຍບາດ ຫຍຸ້ງຍາກທັງພີ່ນ້ອງພຸ້ນລະ ເພາະວ່ານ້ອງເພິ່ນບໍ່ ຄ້າຍໆບໍ່ມີພີ່ນ້ອງມາຮັບຮອງເອົາ. ຖ້າວ່າມີຄູ່ກໍລະນີກັບຄູ່ກໍລະນີເພິ່ນແລ່ນໃຫ້ກໍສະບາຍອີກ. ສະບາຍ ເພາະວ່າອັນນີ້ມັນໄດ້ຕັດຈົບເລີຍເດ້. ຈົບແຫຼະ ເຊິ່ງວ່າເຊືອກກໍໝົດແຫຼະ ຕັດຂາດແຫຼະ. ເພາະວ່າມັນເປັນຕັ້ງແຕ່ເລີ່ມຕົ້ນພຸ້ນເນາະ. ແມ່ນ. ເປັນຕັ້ງແຕ່ເລີ່ມຕົ້ນພຸ້ນ ມັນບໍ່ເອົາລາຍລະອຽດຄັກໆ. ແມ່ນ. ໄປຕັດສິນໃຈປຸບປັບປຸບປັບ ຄົນຍັງບໍ່ທັນໄດ້ເຮັດຫຍັງຊ້ຳ. ແມ່ນ. ເວົ້າງ່າຍ ຄົນຫາກັນແລ່ນເຂົ້າໂຮງໝໍນະເນາະ. ຫາໄດ້ໃສ່ສະໂລມຖົງດຽວອ້າຍ ແລ້ວຕັດສິນໃຈເລີຍ. ຕັດສິນໃຈແລ້ວ. ແນວນີ້ມັນກະບໍ່ໄດ້ເດ້ເນາະ. ແມ່ນ. ດຽວບັດນີ້ມັນກະເປັນເລີຍ ມັນເປັນເລື່ອງທີ່ຫຍຸ້ງຍາກແຮງບາດນີ້. ເປັນຫຍຸ້ງຍາກເລື່ອງເງິນເນາະ. ແມ່ນ. ເລື່ອງເງິນແຫຼະ ເພາະວ່າເຮົາຍັງບໍ່ທັນໄດ້ຮັກສາຊ້ຳ ບັດຄູ່ກໍລະນີເພິ່ນຈ່າຍມາຮຽບຮ້ອຍແລ້ວ. ເອີ ເພິ່ນກໍໄປໄດ້ເຊີຍແລ້ວບາດນີ້. 27 ລ້ານໜຶ່ງເນາະ. ມັນກໍຊົນຄົນຫຼິ້ນກໍໄດ້ ອັນນີ້ເງິນ 27 ລ້ານ 40,000 ບາດ. ໂດຍ ກໍມັນ ຫາກແລ້ວແຕ່ເພິ່ນ ມັນແລ້ວແຕ່ມັນ ມັນຈົບແລ້ວຕົວນີ້ນະ. ແມ່ນ ຈົບແລ້ວ. ຈົບແລ້ວ. ເຈົ້າໄປເຄຍກັນເອງເດ້. ເຈົ້າເຄຍກັນເອງ. ເຈົ້າຊິວ່າຄູ່ກໍລະນີກໍບໍ່ໄດ້ ເຈົ້າ ບໍ່ໄດ້ ເຈົ້າຍິນຍອມແຫຼະ. ຊິໄປໂທດເພິ່ນກໍບໍ່ໄດ້. ໂທດເພິ່ນບໍ່ໄດ້ເດ້. ອັນນີ້ຊິໂທດວ່າເພິ່ນບໍ່ຮັບຜິດຊອບກໍບໍ່ໄດ້ອີກ. ແມ່ນແຫຼະ. ເຈົ້າຍິນຍອມເພິ່ນເດ້. ເຈົ້າເຊັນແຫຼະ. ເຊັນຍິນຍອມແຫຼະ. ເສຍຕົວນີ້ເນາະ. ກະຢ່າແລ້ວ ເລື່ອງມັນຜ່ານແລ້ວ ເອົາເລື່ອງໝໍແລ້ວບາດ. ເອົາ ມີແຕ່ຕົວນີ້ກະ ຕອນນີ້ມາແລ້ວບໍ່? ໂດຍ. ທາງເບິ່ງ. ໂດຍ. ກິນເຂົ້າກິນນ້ຳກ່ອນບໍ່ ຫຼືວ່າ ຈັ່ງ ກິນເຂົ້າກິນນ້ຳກ່ອນ ຈັ່ງໄປຖາມເບິ່ງ. ເຮົາເປັນກະເພາະຢູ່ເຮົານະ. ບໍ່ກິນບໍ່? ຫຼືວ່າເຈົ້າຊິໄປຖາມກ່ອນກໍໄດ້. ດຽວກິນກ່ອນ. ກໍກິນນຳກັນນີ້ແຫຼະ ດຽວຈັ່ງໄປຖາມກໍໄດ້ເນາະ. ມື້ຄືນນີ້ ຈົນວ່າບໍ່ລອດເນາະອ້າຍ. ຢ້ານຢູ່ ຢ້ານມັນກັບມາຄືນ. ໂດຍ. ເອົາ ດຽວກິນເຂົ້າກິນນ້ຳກ່ອນພີ່ນ້ອງເອີຍເນາະ ດຽວເຮົາຈັ່ງເຂົ້າໄປຖາມອີກເທື່ອໜຶ່ງ ເພາະວ່າ ມີແຕ່ເຮົາກໍເຄຍມັນແລ້ວ ສົ່ງໂຕ ແລ້ວກໍຊິນຳຕາຈ້ອຍຂີ້ແຫ້ງໄດ້ມາກ່ອນ. ຕາຈ້ອຍຂີ້ແຫ້ງ ເວົ້າໃສ່ລາວແທ້ອັນນີ້. ຕາຈ້ອຍຂີ້ແຫ້ງມາແລ້ວກໍແມ່ນຈົບ ແມ່ນ ໂດຍ ເຮົາຈັ່ງວ່າກັນ ແລ້ວກໍຊິມາຢ້ຽມມາຢາມໃໝ່. ແມ່ນ ເພາະວ່າຂ້ອຍກໍຊິຢູ່ໄດ້ບໍ່ເຫິງ ວ່າພາລູກພາເມຍມາ. ເຮົາບໍ່ສາມາດຢູ່ນຳເພິ່ນໄດ້ຕະຫຼອດ. ແມ່ນ. ເພາະວ່າເປັນຫຍັງມາ ເຮົາບໍ່ສາມາດເຊັນຮັບຮອງໄດ້. ແນ່ນອນແຫຼະ. ເວົ້າງ່າຍໄດ້ແຕ່ນຳສົ່ງມາເນາະ ເຮັດສ່ຳທີ່ຕົວເອງເຮັດໄດ້ພີ່ນ້ອງເອີຍ. ເລື່ອງນຳສົ່ງ ເລື່ອງນີ້ແຫຼະ ເຮົາຄວາມສາມາດບໍ່ຍາວກໍໄດ້ສ່ຳນີ້ແຫຼະພີ່ນ້ອງ. ສຸດໆແຫຼະ ສຸດໆແຫຼະເນາະ ເປັນຍາໄດ້ສ່ຳນີ້ແຫຼະ. ກໍຄືພໍ່ແມ່ພີ່ນ້ອງເພິ່ນແນະນຳນັ້ນກໍຖືກຢູ່ພີ່ນ້ອງເອີຍ ແນະນຳໃນນັ້ນແນວນີ້ໄປຊັ້ນໄປຊີ້ນະ ໂອ້ຍ ມັນໄດ້ເບິດ ພີ່ນ້ອງເອີຍ ແຕ່ວ່າ ແຕ່ເລື່ອງເງິນເລື່ອງຄຳ ເລື່ອງເງິນ ເລື່ອງການເຮັດຫັ້ນເຮັດນີ້ ມັນບໍ່ສິ້ນສຸດກັບເຮົາ. ແມ່ນ. ແມ່ນ. ຖ້າຄືກໍລະນີໃນຄອບຄົວເຮົາ ເຮົາຕັດສິນໃຈໄດ້. ຕັດສິນໃຈປຸບປັບໄດ້ຢູ່. ກໍລະນີນ້ອງສິງໄຊເນາະ ຫຼືວ່າກໍລະນີນ້ອງໂມ ນ້ອງນາທີ່ນັ້ນ ຄືນັ້ນຄືເຮົານີ້ເປັນຄົນນຳພາຊື່ໆ. ໂດຍ. ແລ້ວກໍຍາດເພິ່ນນຳເຮົາ. ແມ່ນ ອັນນັ້ນຄືເພິ່ນຍິນຍອມໄປເບິດທຸກຢ່າງເດ້. ເກີດຫຍັງຂຶ້ນເພິ່ນກໍຍອມຮັບເລີຍເດ້ ຍອມຮັບເບິດ. ຄືນີ້ຍັງບໍ່ມີໃຜນັ້ນເລີຍ. ແມ່ນ ຍັງງຶ້ງໆ ງຶ້ງໆງາງໆຢູ່. ຄຳວ່າເປັນປືນກໍກຳລັງຊິง้າງເອົາໄວ້ເລີຍ ຍັງບໍ່ທັນໄດ້ສັບແກັບສັບ. ແມ່ນ ແນວນີ້ແຫຼະພີ່ນ້ອງເອີຍເນາະ. ບໍ່ຢາກເວົ້າຫຍັງຫຼາຍ ວ່າເພິ່ນກໍໄດ້ ບໍ່ຄ່ອຍຮູ້ເລື່ອງປານໃດດອກພີ່ນ້ອງເອີຍ. ບໍ່ເວົ້າຫຍັງຫຼາຍ ເພາະວ່າເວົ້າຫຼາຍກໍຜິດກັນອີກ. ໂດຍ ໂດຍ. ເພາະວ່າເຮົາ ເປັນຄົນນອກ. ເຮົາເປັນຄົນນອກເດ້. ແມ່ນ. ອັນນີ້ມັນກໍບໍ່ແມ່ນການວ່າລໍຖ້າດອກເນາະ ແຕ່ມັນກໍຍາກ ຄືວ່ານະ ເວົ້າຍາກ ຊິໃຫ້ເຮົາຕັດສິນໃຈປຸບປັບປຸບປັບ ມັນບໍ່ໄດ້. ມັນຄືກໍລະນີຄອບຄົວເຮົາແມ່ນເນາະ. ແມ່ນ. ກໍລະນີຄອບຄົວເຮົາບໍ່ໄດ້ ບໍ່ໄດ້ແລ້ວ ຄອບຄົວເຮົາບໍ່ຍອມ ຊິແມ່ນ. ອັນນີ້ຊິໄປເວົ້າເພິ່ນກໍວ່າ ເຈົ້າເປັນໃຜ ເພິ່ນວ່າ. ຖ້າເກີດຫຍັງມາເຈົ້າຮັບບໍ່ວ່າຕິ? ແມ່ນ. ມັນບັດເຮົາ ລົດຄາຄໍເຮົາບາດ ຄາແລ້ວໃຜຊິກ້າແມ່ນບໍ່? ແມ່ນວ່າເປັນຍາດພີ່ນ້ອງເຮົານີ້ກໍແມ່ນຢູ່ຫັ້ນນະ. ໂດຍ ໂດຍ ມາກິນເຂົ້າກິນນ້ຳກ່ອນ ດຽວເຮົາຈັ່ງໄປເນາະ. ໂດຍ. ເອົາ ແຕ່ເຫິງແລ້ວວ່າແມ່ນສັ່ງເລີຍ ຍັງບໍ່ສັ່ງບໍ່? ເອົາປີ້ງໄກ່ບໍ່ ຫຼືເອົານີ້ບໍ່? ເອົາອີ່ຫຍັງ? ຕຳບັກຖົ່ວເນາະເຮີ້ຍ. ຕຳບັກຖົ່ວ ຕຳບັກຖົ່ວ. ເອົານີ້ນຳ ເອົານີ້ນຳ ເອົານີ້ນຳ. ເອົາເບິດເລີຍບໍ່? ເອົາອັນໃດນີ້ນຳ ມາເຄື່ອງໃນ ນີ້ນຳ ນີ້ນຳ. ບໍ່ແລ້ວ ເອົາຕົວມັນແຊບແລ້ວ. ຂາບໍ່? ເອົາແຕ່ຂາ. ຂາກັບປີກບໍ່? ຂາກັບປີກ. ສັບເລີຍເດີເອື້ອຍ. ໂດຍ. ເກັບບອງເບຍໄປຂາຍ. ດຽວຖາມເມຍກ່ອນ ກິນຫຍັງເນາະ. ວາດສະໜາກໍມານຳພີ່ນ້ອງເອີຍ. ເຮີ້ຍລູກ ກິນຫຍັງເຮີ້ຍ? ໃຊ້ກຸນແຈລົດບໍ່ໄດ້ມາບໍ່? ກິນຫຍັງລູກ? ກິນຫຍັງ? ມີຫຍັງແດ່? ມີແຕ່ຕຳ. ເອົາຕຳແຕງບໍ່? ຕຳຫຸ່ງບໍ່ມີເນາະ. ຕຳແຕງກໍໄດ້. ມີຕຳຫຸ່ງບໍ່ເອື້ອຍ? ຖາມເດີ. ມີຕຳຫຸ່ງບໍ່? ເອົາຕຳຫຸ່ງ ເອົາຕຳຫຸ່ງຄົກໜຶ່ງ. ເອົາ ກິນເຂົ້າກິນນ້ຳກ່ອນພີ່ນ້ອງເອີຍເນາະ. ທາງແມ່ຄ້າເພິ່ນກໍກຳລັງສັບໄກ່ຕຳໆຢູ່. ອັນນີ້ໄມ້ເທົ່າໃດນະ? ເອົາບໍ່ເຮີ້ຍ ປາໝຶກແຫ້ງນີ້ ປາຮືນີ້. ອັນນີ້ຫໍ່ສົມ ຫໍ່ສົມ ສົມໝູ ສົມໝູເນາະ. ໂດຍ ໂດຍ. ເປັນແລ້ວໄດ໋ນະ. ເປັນແລ້ວບໍ່? ດຽວເອົາອັນນັ້ນ ເອົາອັນນັ້ນມາກ່ອນ ດຽວຈັ່ງວ່າກັນ. ຕົວນີ້ ກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ດຽວເຮົາຈະເຂົ້າໄປຫາທາງນ້ອງແຕເນາະ ເປັນຈັ່ງໃດ. ໂອ້ຍ ເຂົ້າກິນນ້ຳກ່ອນເນາະ. ໂດຍ ໂດຍ. ຈັ່ງໃດ? ຮະ? ໃຫ້ພໍ່ບໍ່? ໂຕະມັນໜຸ່ຍໆ ນະ. ໜຸ່ຍບໍ່? ກ້ອງຈະຊິລົ້ມກວ່ານີ້ແຫຼະ. ຢ່າຕີງເດີ ຢ່າຕີງນະລູກ. ເນາະ. ເອົາແມ່ແກະໃຫ້ເຈົ້າຢູ່ໂຕະ. ແລ້ວຈັກໜ້ອຍກໍວ່າຈະໄປທຳຍ່າງແຄມຂອງກັນ ມີຍ່າງເຢັນໆເນາະ ບ້ານເນາະ. ຈົນໜາວພຸ້ນແຫຼະ. ເວົ້າຈົນເຢັນ. ຈັ່ງໃດຊະ ມານີ້ແຫຼະພີ່ນ້ອງເອີຍ ໂຮງໝໍນຳກັນ ຊິເປັນຈັ່ງໃດກໍຕິດຕາມເບິ່ງນຳກັນເນາະ. ວ່າເປັນອະໄລ? ຍັງ ກຳລັງດຳເນີນການຢູ່ ສະແກນທຸກຢ່າງແຫຼະ ເລີ່ມຕົ້ນໃໝ່ເບິດແຫຼະ. ເພາະວ່າເຮົາບໍ່ໄດ້ມີໃບຫຍັງມາເດ້. ບໍ່ໄດ້ມີໃບ. ຄຳຄືເຮົາມີໃບນຳສົ່ງນະ ເພິ່ນຊິເອົາ ຮັກສາເລີຍຕິ. ແມ່ນ ຮັກສາກໍຄືເອົາໃບຕົວນັ້ນໄປ ກໍຊິບໍ່ໄດ້ກວດຄືນ ຊິບໍ່ໄດ້ກວດຫຼາຍຫັ້ນນະ. ແຕ່ອັນນີ້ເວົ້າງ່າຍ ເລີ່ມໃໝ່ເບິດ ເສຍຄ່າໃຊ້ຈ່າຍໃໝ່ເບິດເລີຍ. ກໍຊິເບິດຫຼາຍຢູ່ນະ ເພື່ອຊິໄດ້ຜ່າຕັດ. ນຳຫາຈ້ອຍບໍ່ເຫັນຢູ່. 30-40 ລ້ານຢູ່ພຸ້ນເນາະ. ເອົາ ມັນບໍ່ແມ່ນເລື່ອງງ່າຍໆເດ້ຕົວນີ້ນະ. ເລື່ອງຢູ່ນີ້ບໍ່ຢູ່ ບໍ່ພໍ ບໍ່ພໍ ມັນບໍ່ແມ່ນເລື່ອງໄອ້ທີ່ວ່າເດັ່ນໆເນາະ. ພໍແລ້ວ ເພາະວ່າໃສ່ຄື ໃສ່ເຫຼັກຄື 10 ປາຍ 10 ປາຍລ້ານ 10 ຂຶ້ນໄປເອົາ 10 ຂຶ້ນໄປ. ບັດນີ້ 10 ຂຶ້ນໄປ ອັນນີ້ເພິ່ນກະຊື່ເດ້ ຄິດວ່າຊື່ເດ້ ຜູ້ຊ່ອຍໝໍຊື່ເດ້. ຍັງບໍ່ທັນໄດ້ຕົກລົງກັນຊ້ຳ. ບໍ່ໄດ ອັນນີ້ຄື ຄິດວ່າຊື່ ຄິດວ່າ ອັນນີ້ຍັງບໍ່ໄດ້ອອກຈາກປາກໝໍໃຫຍ່ເດ້. ແລ້ວກະມັນຕ້ອງມີເລືອດມີຫຍັງນີ້ເນາະ. ເພິ່ນກໍຕ້ອງໃສ່ ຜ່າຕັດມັນຕ້ອງມີເລືອດໄດ໋ ຕ້ອງໃສ່ເລືອດໄດ໋. ຄູ່ຄົນ ໃສ່ຄູ່ຄົນ. ໂອ້ ຫຼາຍຢ່າງພີ່ນ້ອງເອີຍ. ເລືອດກໍຖົງລະລ້ານກີບ ແຕ່ວ່າດຽວນີ້ບໍ່ຮູ້ ດຽວນີ້ນະ. ສົມມຸດວ່າຊິຜ່າຕັດຜ່າຫຍັງ ເຮົາກໍຢາກໃຫ້ຕາຈ້ອຍມາກ່ອນແມ່ນບໍ່ລະ? ແມ່ນ ມັນກໍຕ້ອງມາກ່ອນແຫຼະ. ພໍແລ້ວບໍ່? ແມ່ນນະ ຕ້ອງມາຍິນຍອມໃຫ້ໝໍກ່ອນ ຄືເຮົາມີແຕ່ນຳ ມີສິ່ງນຳສົ່ງມາຊື່ໆ. ຜົວກໍບໍ່ໄດ້ບໍ່? ໄດ້ຢູ່ ໄດ້ຢູ່ ຄຳວ່າທາງພໍ່ ແຕ່ວ່າເປັນຫຍັງມາ ພໍ່ເຂົາເວົ້າເດ້ ໂທດອີກແລ້ວ. ອໍ ຄຳຄືແບບວ່າເພິ່ນອັນນັ້ນນະ ຄືຢູ່ ເຮົາຄືກັນ ຖາມວ່າເຮົາຍິນຍອມໄດ້ບໍ່ ໄດ້ຄືກັນ ແຕ່ວ່າເປັນຫຍັງມາ ແຕ່ວ່າເຮົາບໍ່ກ້າໄດ້ ເຮົາຮັບຜິດຊອບໄດ້ບໍ່? ຢ່າງເຊັ່ນຄືເຈົ້າຕອນນັ້ນແລ້ວເນາະ ທັງພໍ່ກໍຍິນຍອມ ທັງຂ້ອຍກໍຍິນຍອມເດ້ ວ່າຜ່າຕັດໄດ້ບໍ່ຫັ້ນນະ. ຜ່າຕັດຂ້ອຍຕອນນັ້ນເດ້ ຕັດໂຮງບານເດີ ແມ່ນ ແຕ່ວ່າທັງພໍ່ກັບແມ່ ຫຼືວ່າທັງບ່າວບຸນນີ້ກໍບໍ່ຍິນຍອມວ່າ ຖ້າວ່າເກີດຫຍັງຂຶ້ນມາ ບໍ່ເອົາໂທດເອົາເລື່ອງແພດໝໍນີ້ ເພິ່ນກໍບໍ່ເຮັດໃຫ້ ນີ້ເດ້ ຄຳວ່າເຮົາຕອບວ່າ ຖ້າເກີດຫຍັງຂຶ້ນມາໃນລະຫວ່າງຜ່າຕັດ ບໍ່ເອົາໂທດເອົາອີ່ຫຍັງ ເອົາໜີ້ອີ່ຫຍັງແພດໝໍນະ ເພິ່ນຈັ່ງເຮັດໃຫ້ ເພິ່ນຍິນຍອມເນາະ. ເພິ່ນບອກແຈ້ງຢູ່ແລ້ວ ບອກແຈ້ງ ຕາຍກໍແລ້ວແຕ່ ຕາຍກໍແລ້ວແຕ່ເພິ່ນວ່າ ເພາະວ່າເຮົາຍິນຍອມໄປເດ້. ກໍຄືວ່າໄງ ຜູ້ເຮົາຟັງຍາມນີ້ຈົນໃຈອອກພຸ້ນແຫຼະ. ຢູ່ໃສຄືກັນ ຢູ່ໃສຄືກັນ ຄືກັນກັບມາພາລູກກັນນະເນາະ ເພິ່ນກໍຍັງບອກເບິດເດ້. ມັນກໍສ່ຳເປັນລູກເປັນເຕົ້າເພິ່ນນັ້ນແຫຼະ ມັນຢູ່ໃນຄວາມຮັບຜິດຊອບເພິ່ນເບິດເດ້. ແຕ່ວ່າຈັ່ງໃດກໍໝໍເພິ່ນກໍເຮັດສຸດຄວາມສາມາດຢູ່. ນັ້ນແຫຼະ ແຕ່ວ່າຕ້ອງເຊັນຍິນຍອມ. ໂດຍ ແຕ່ເຮົາເຊັນ ເຮົາບໍ່ເຊັນ ໂອ້ ໃຜຊິເຊັນເນາະ. ໂອ້ຍ ຢ່າໄປເຮັດໄດ້ ຄົນໜຶ່ງນະ. ມັນບໍ່ແມ່ນເລື່ອງງ່າຍໆ ຊິໄປເຊັນເອົາຊີວິດຄົນມາສ່ຽງເນາະ. ເອົາຊະ ໄປຊະພີ່ນ້ອງ ມີແຕ່ຈັ່ງໃດກະກິນເຂົ້າກິນນ້ຳກ່ອນ. ຮະ ຊິຍ້າຍຕຶກແລ້ວບໍ່? ເອົ້າ ຊິບໍ່ໄດ້ກິນເຂົ້າກ່ອນບໍ? ໂອ້ ມັນກໍຄາຍເຄື່ອງແລ້ວ ຕຳບັກຫຸ່ງ ໃຫ້ເພິ່ນຍ້າຍໄປກ່ອນໄດ້ບໍ່? ເຈົ້າໄປເວົ້າກັບເພິ່ນເນາະ. ເຈົ້າຍ້າຍເລີຍໄດ້ບໍ່? ເຈົ້າຍ້າຍເລີຍ ດຽວໂທຫາລາວ. ມາກິນເຂົ້າກັນເດີ. ເພິ່ນຊິຍ້າຍແລ້ວພີ່ນ້ອງເນາະ. ແຮມໆ ແລ້ວນະ. ສ່ຽວ ສ່ຽວເດ້. ໄປຊະພີ່ນ້ອງ ດຽວພັກເບຣກກິນເຂົ້າກິນນ້ຳກ່ອນ ດຽວຈັ່ງໃດຈັ່ງໄປເບິ່ງນຳກັນເນາະ. ໄປ ສະບາຍດີເດີພີ່ນ້ອງເອີຍເນາະ.